ໝໍກິມ ລູກຊາຍບ່າວສວນ. ເບິ່ງທາງພື້ນນະ ຄືຍັງໃໝ່ເນາະ ສັງກະສີ ມາເບິ່ງທາງນີ້ມັນດຳເບິດແລ້ວເດີພີ່ນ້ອງ. ເຂົ້າໂຮງຮຽນຢູ່ນີ້ ບຸນເພັງ ເຈົ້າຊິເມືອບໍ່ ຫຼືເຈົ້າບໍ່ເຂົ້າໂຮງຮຽນ? ເລີກພໍດີເນາະ ພັກທ່ຽງ ພັກທ່ຽງ. ໂອ້ ອັນນີ້ບໍ່ເປັນບ່ອນພັກບ່ອນເຊົາ ອັນສາວຄູເພິ່ນ ຊິວ່າຫ້ອງການກໍຍັງບໍ່ໄດ້ມີເດ້ພີ່ນ້ອງ ໂຮງຮຽນ ຮົ້ວໂຮງຮຽນກໍຍັງບໍ່ມີນີ້ນະ. ບໍ່ແລ້ວ ເອົາຫ້ອງຮຽນນີ້ແຫຼະເປັນຫ້ອງການນີ້ນະນີ້ ເພາະວ່າບໍ່ມີຫ້ອງການເປັນສ່ວນໂຕ. ຮົ້ວໂຮງຮຽນກໍຍັງບໍ່ໄດ້ມີຫຍັງເປັນສັດເປັນສ່ວນນະພີ່ນ້ອງເອີຍ. ບ່ອນພັກອັນຄູເດ້ ເວລາມາພັກມາສອນ ເວລາພັກຜ່ອນນະເດ້ຊະເນາະ ກໍມາຢູ່ໃນນີ້. ອັນນີ້ມີໝອນຢູ່ໜ່ວຍໜຶ່ງໃຫ້ລາວ ນ້ຳກໍຖືມາກິນໃຜກິນມັນພີ່ນ້ອງເອີຍ ຂອງໃຜຂອງມັນ. ແຕ່ຊ່ວງນີ້ມັນກໍຊິເຂົ້າສູ່ໜ້າຝົນແລ້ວ ຈັກໜ້ອຍເຂົາເຈົ້າກໍປິດໂຮງຮຽນແຫຼະ ແມ່ນຊະບໍ່? ສາວຄູເວົ້າແລ້ວບໍ່? ວັນທີ 20 ນີ້. ໂອ້ 20 ພຶດສະພາ. ອັນນີ້ຊິເປັນດ້ານຫຼັງເນາະ ຈັກຮອດໃສ ອັນນີ້ເດີ່ນໂຮງຮຽນທາງນີ້ກໍດີ. ຊິຖ່າຍໃຫ້ເບິ່ງໂຮງຮຽນເດີພີ່ນ້ອງເດີ ເບິ່ງໄປນຳກັນນີ້ແຫຼະ ໃຫ້ພາບບັນຍາຍເອງເນາະ. ເຮົາບໍ່ເອົາຫຼາຍ ເອົາພາບເປັນບັນຍາຍຊະ ພາບບັນຍາກາດບັນຍາຍເອົາເອງ ມັນເປັນແນວໃດກໍດີ. ເຂົາບໍ່ມີທຶນເນາະ ບໍ່ມີທຶນມັນກໍຊິໄດ້ປະມານນີ້ແຫຼະ. ແລ້ວກໍເຮົາເຊື່ອວ່າໂຮງຮຽນນີ້ຍັງມີບ່ອນໜັກກວ່ານີ້ອີກ ກໍຍັງມີ ແຕ່ວ່າເຮົາເຂົ້າໄປບໍ່ເຖິງເນາະ ເຂົ້າໄປບໍ່ເຖິງຫັ້ນແຫຼະ ເຂົ້າໄປເຜີຍແຜ່ອອກສື່ໂຊຊຽວບໍ່ເຖິງ ແລ້ວກໍບາງທີບາງໝ່ອງບາງບ່ອນກໍ ເພິ່ນກໍອາດຈະບໍ່ໃຫ້ເຜີຍແຜ່ແນວນີ້ນະ ກໍມີບໍ່ຈັກ ອັນນີ້ກໍບໍ່ຮູ້ຄືກັນເດີເນາະ. ແຕ່ອັນນີ້ກໍຄືວ່າ ໂຮງຮຽນບ້ານຖ້ຳພະເນາະ ເມືອງຈຳພອນ ແຂວງສະຫວັນນະເຂດ ພີ່ນ້ອງເອີຍ. ລອຍ ລອຍ ເຈົ້າຊິຢູ່ນີ້ບໍ່? ລອຍ ສະບາຍດີກັນ ລອຍເອີຍ ລອຍ ໄດ້ຍິນຢູ່ນີ້? ສະບາຍດີ ສະບາຍດີ ນີ້ໄມ້ໃຫ້ບ່າວລາວດູ. ເຈົ້າຊິພາກັນຍ່າງເມືອບໍ່ກັບລູກບັດນີ້? ຮະ? ຂ້ອຍຊິໄປພີ້ເລີຍໄດ໋. ໄປຢູ່ໃສ? ເຈົ້າເບິ່ງດູຫາ ລົດຂ້ອຍມັນຫັນໜ້າໄປທາງໃດ? ໄອ້ ດຽວເມືອທາງນີ້ແລ້ວບໍ່? ໄປສົ່ງດຽວກັນໄປກໍໄດ້. ກັບທາງນີ້ ອ້າວ ເດ້ ສາວຄູຊິໄປສົ່ງວ່າຊັ້ນ. ຄັນມີນັ່ງລົດ ຍັງຊິໄປເຮືອນອັນນັ້ນເດ້ ໄປເຮືອນບ່າວສວນ. ບ່າວສວນ ແລ້ວກໍຝາກລູກລາວມານຳ. ເຈົ້ານະຢູ່ບ້ານໃຫຍ່ຊະບໍ່? ແມ່ນ. ເອົາ ແນວນີ້ເດ້ ສະເຮືອນໃຜຊະ? ໂອ້ ຖຽງນານີ້ນະ. ຫວ່າງໃດຖຽງນາ? ເຮືອນນາງລອຍໄປນິດໜຶ່ງເດ້ ຖຽງນາໃນຫັ້ນ ລ້ຽວລົງໄປສູ່ລຸ່ມ. ອໍ ມີຖຽງນາອີກບໍ່? ຄືວ່າເຫັນແຕ່ເຮືອນຢູ່ຫັ້ນ ຍັງມີຖຽງບໍ່? ນາໄດ້ຢູ່ນີ້. ວິດເຮືອນນາງລອຍກໍມີດອກທາງລຽນ. ເຮັດນາແຫຼະ ເຮັດນາຢູ່ບໍ່ເຈົ້າກໍດີ? ເຮັດແລ້ວ ບໍ່ເຮັດຊິເອົາຫຍັງກິນ? ຜູ້ໃດພາເຮັດລະບາດນີ້? ອ້າຍ. ໂທດເດີ ເຈົ້ານະ ອາຍຸຈັກປີລະປີນີ້? 36. ຮະ? 36. ລາວກໍຄອງໂສດເນາະ ຄອງໂສດໄດ້ເຖິງແລ້ວນີ້. ເອົ້າ ບໍ່ມີຄົນເອົາ ໃຜຊິຢາກເອົາເດ້ ເງິນເດືອນກໍບໍ່ມີ. ເວົ້າປານວ່າຊິເອົາຈົນຈະມີເງິນເດືອນ ອັນນີ້ກໍດີ. ເອົາກໍເອົາມາຊ່ອຍເຮັດຊ່ອຍສ້າງເນາະ ຊ່ອຍຫານຳກັນ. ໃຜເຂົາວ່າເອົາ ເຂົາວ່າເຂົາຢ້ານທຸກ ໄດ້ເຮັດວຽກຜູ້ດຽວ. ເຈົ້າບັດໄປລາໄປການແນວນີ້ບໍ? ແມ່ນ. ເມຍເປັນລາຊະການ. ເຂົາບໍ່ໄດ້ຢູ່ນຳ ເຂົາກໍເລີຍແບບ ຢ້ານເມຍບໍ່ເຮັດນຳ ກໍເລີຍບໍ່ເອົາ. ຄວາມຄິດເຂົາແບບນີ້ເນາະ. ມີແນວນັ້ນອີກບໍ່ ຄົນເຮົາກໍດີ. ໂອ້ ເວລາ 36 ປີ. ຍັງບໍ່ເຄີຍມີຄອບຄົວເລີຍແມ່ນບໍ່? ອໍ ມີແລ້ວເທື່ອໜຶ່ງ ແລ້ວກະບໍ່ເຂົ້າກັນ. ຫາກບໍ່ເຄີຍມີລູກເນາະ? ຫາກບໍ່ມີລູກນຳກັນເນາະ? ບໍ່ ເຂົາເຈົ້າແບບ ຄືວ່ານັ້ນແຫຼະ ກໍຄືເວົ້າຫັ້ນແຫຼະ. ຢູ່ນຳກັນໄດ້ຈັກປີ? ໂອ້ຍ ຂ້ອຍແຕ່ງງານປີ 2017 ນະ. 2018 ຂ້ອຍກໍເລີກວ່າ. ປີໜຶ່ງ. ປີໜຶ່ງ ເພາະວ່າບໍ່ເຂົ້າໃຈກັນ ຄືວ່າ ສຶກສາດູໃຈກັນປີໜຶ່ງເນາະ. ຢູ່ເປັນໂສດດີກວ່າລາວວ່າ. ໂອ້ ຢູ່ນຳກັນປີໜຶ່ງກໍຄືຄວາມໝາຍທີ່ເລີກກັນນີ້ກໍເລື່ອງນີ້ບໍ່? ແມ່ນ. ອັນນີ້ ເລື່ອງຫຍັງບາດນີ້? ເລື່ອງທີ່ວ່າເຮັດວຽກຜູ້ດຽວກໍເມື່ອຍ ເພິ່ນນີ້ບໍ່ມີເວລາເດ້ ມາສອນນັກຮຽນແບບນີ້ເດ້. ເຮົານີ້ກໍບໍ່ເຂົ້າໃຈ. ບໍ່ ເລື່ອງອັນທີ່ວ່າເຮັດວຽກຜູ້ດຽວນີ້ ກໍຊິຊ່ວງກ່ຽວເຂົ້າຫັ້ນແຫຼະ. ກໍແມ່ນແຫຼະ. ດຳນານີ້ກໍ ຄືດຳນາເຂົາກໍຢຸດເລີຍ. ເອົ້າ ພີ່ນ້ອງ ຄືວ່າໄປຫັ້ນໄປນີ້ນີ້ແຫຼະ ນີ້ກໍເນາະ ຄືລາວນີ້ກໍຕ້ອງມາສອນນັກຮຽນຄູ່ມື້ ຢູ່ໄດ້ສະເພາະວັນເສົາວັນອາທິດແບບນີ້. ຊິວ່າໄດ້ຊະ ບໍ່ມີເວລາໃຫ້ຄອບຄົວ. ກໍເລີຍບໍ່ເຂົ້າໃຈກັນ. ນີ້ແຫຼະ ກໍເລີຍແບບອັນນັ້ນ ສາເຫດກໍເລີຍແບບເລີກກັນ. ຢູ່ນຳກັນບໍ່ໄດ້ເນາະ ໄປນຳກັນບໍ່ໄດ້ກໍເລີຍ ເຂົາບໍ່ໄດ້ບອກວ່າເຈົ້າອອກມາຊະຈາກອັນ ເອົາ ບອກກໍເຮົາກໍຕັດສິນໃຈແລ້ວເດ້ ເຮົາຮຽນມາແລ້ວ. ອໍ ເຮົາກໍ ເຮົາມັກທາງນີ້ເນາະ. ເຮົາຊິຮຽນມາກໍຫຼາຍປີແລ້ວ. ເຮົາຮຽນມາກໍເສຍເງິນຫຼາຍເດ້ ຕອນຮຽນ ພໍ່ແມ່ເຮົາສົ່ງເສຍພໍແຮງ ແລ້ວເພື່ອຊິໄດ້ສ່ຳນີ້ແມ່ນບໍ່? ເພື່ອຊິຜ່ານມາ ເສຍໂອກາດເນາະ. ເສຍໂອກາດພໍແຮງນະ. ເສຍໂອກາດ ເສຍເງິນພ້ອມ. ເປັນໄປບໍ່ໄດ້ຄົນເຮົາ. ຕອນນັ້ນສອນນາງລອຍຄືຊິສອນຢູ່ບ້ານພຸ້ນເນາະ. ແມ່ນ ບ້ານໃຫຍ່. ເພາະວ່າຂ້ອຍຈົບມາ 2016 ກໍສອນຢູ່ພຸ້ນ ເຂົາເອົາລົງສອນຢູ່ບ້ານ. ໄດ້ຈັກໂຕລອຍຈັ່ງອອກໂຮງຮຽນນີ້? ໂຕກໍ ໂຕກໍໄດ້ ຮຽນກໍປຶກເດ້. ປຶກໄດ້ ມືນະຈັບຂຽນນະຈົນແກວ່ງ. ມີນ້ອງລາວຜູ້ໜຶ່ງເດ້ ລາວຜູ້ໜຶ່ງ. ເຈົ້າວ່າ ຊາຈະເຄີຍເປັນນາຍຄູເພິ່ນມາກ່ອນນີ້ ນາງລອຍນີ້ຈັກປີແລ້ວເຈົ້າວ່າ? ຕອນນັ້ນເຂົາເຂົ້າໂຮງຮຽນກໍ 8 ປີແລ້ວ. 8 ປີ ແລ້ວກໍອອກ ແລ້ວກໍເອົາຜົວເລີຍ. ເອົາຜົວເລີຍ. ແລ້ວຊິຮອດບໍ່ 10 ປີ 12 ປີ. ເອົາຜົວແຕ່ 8 ປີ 9 ປີພຸ້ນຕິລອຍ. ປາດໂຕ ຄວາມລັບຖືກເປີດເຜີຍອີກແລ້ວບາດນີ້. ເກິ່ງຫຍັງວ່າ 12 ວ່າ ຄູນີ້ວ່າມາຮຽນ 8 ປີ 9 ປີນີ້ແຫຼະ ແຕ່ເດັກນ້ອຍເນາະ ມັນຊິໃຫຍ່ໄວ. ແລ້ວມາຮຽນ ມາຮຽນຈັກປີກໍ ມາຮຽນຈັກເດືອນ ມາຮຽນ 3 ເດືອນກັບຜົວ. ຈະມາ 3 ເດືອນ ມັນຊິເຂົ້າເດືອນໜຶ່ງ. ມີຄົນມາຈັບຖືກນາງລອຍອີກແລ້ວບາດນີ້. ປານນັ້ນກໍວ່າເອົາຜົວແຫຼະ. ເອົາກ່ອນຮອດນັ້ນ ສາວຄູ່ຊ້ຳບາດນີ້. ບໍ່ໄດ້ຍິນບໍ່ ສາວຄູ່ເຂົາເຈົ້າແຊວຢູ່ວ່າ ລູກສິດເອົາກ່ອນສາວຄູ່ແລ້ວວ່າ. ເຂົາວ່ານາງລອຍເອົາຜົວແລ້ວນານ ເຂົາວ່າເຫັນບໍ່ ນັກຮຽນເຈົ້າເອົາຜົວກ່ອນສາວຄູ່ວ່າຊັ້ນ. ໂອ້ ອັນນີ້ໄມ້ລັກຮົ້ວຊິມາເຮັດຮົ້ວໂຮງຮຽນນີ້ບໍ່? ແມ່ນ ແມ່ນຂອງປະຊາຊົນແຫຼະນີ້ ເຂົາເກັບເຮືອນລະ ເກັບກັນເຮືອນລະເທົ່ານັ້ນຫຼັກ ເທົ່ານີ້ຫຼັກເນາະ. ເຮືອນລະຫ້າຫຼັກ ໃຫ້ນາຍຄູໄປຕັດ ນາຍຄູກໍບໍ່ໄຫວແລ້ວ ພໍດີ. ບາດນີ້ເຮັດເດ້ສະ ໃຫ້ໃຜເຮັດ ໃຫ້ນາຍຄູກັບນັກຮຽນບໍ່? ນັກຮຽນບໍ່ໄດ້ ເພາະວ່າເຮົາແຈ້ງຂຶ້ນມາແລ້ວເດ້ ນັກຮຽນມັນນ້ອຍ. ແມ່ນໆ ເຂົາຍົກບໍ່ໄດ້ເນາະ. ຕ້ອງ ປະຊາຊົນໃນບ້ານໄດ້ເຮັດເນາະ. ແຕ່ເຂົາຂໍ ດຽວນີ້ເຂົາຂໍແຕ່ນຳໝາກຈັບນຳນາຍຄູ ແຕ່ນາຍຄູກໍຍັງບໍ່ມີໃຫ້. ຂໍນຳໝາກຈັບ. ເພາະວ່າຢາກເຮັດຮົ້ວອ້ອມ ເພາະວ່າມັນຫົນທາງເດ້ ເພາະວ່າຮົ້ວນະຄົບແລ້ວ ເຫຼືອແຕ່ນຳໝາກຈັບ ບາດນີ້ຊາວບ້ານນະຂໍນຳໝາກຈັບນຳສາວຄູ ສາວຄູຊິໄປຫາທາງໃດລະບາດນີ້? ຈັກແລ້ວ ໃນຄູ. ເອົ້າ ມີແນວນັ້ນຊະບໍ່ດຽວນີ້ນະ? ນີ້ແຫຼະ ເຂົາກໍວ່າ ຄັນຊ່ວຍໄດ້ກໍໃຫ້ຊ່ວຍນຳໝາກຈັບ ແຕ່ເຮົານີ້ຊ່ວຍບໍ່ໄດ້ ເຮົາກໍບອກເຂົາແລ້ວວ່າ ຕົວເອງກໍຍັງບໍ່ລອດເນາະ ຄ່ານ້ຳມັນໄປຄູ່ມື້ ເຂົາວ່າ. ໂອ້ ເພາະວ່ານັກຮຽນມັນຢູ່ແຄມທາງນີ້ ຕ້ອງໃຫ້ມີຮົ້ວ ນັກຮຽນມັນຊິອອກ. ຊາວບ້ານຂໍນຳໝາກຈັບນຳສາວຄູບາດນີ້. ເງິນເດືອນສາວຄູນີ້ເທົ່າໃດ? ໂທດເດີ ຖາມມັນ. ກໍບໍ່ຫຼາຍ ເດືອນໜຶ່ງ 3 ລ້ານ. ອັນນີ້ເດືອນລະ 3 ລ້ານ ບາດຊາວບ້ານມາຂໍ ກິນກໍຍັງບໍ່ພໍແລ້ວນະ ເຂົາໃຫ້ກິນມື້ລະ 10 ພັນ. ກິນມີຫຍັງມື້ລະ 10 ພັນ? ໂອ້ຍ ທາງນັ້ນເຂົາໃຫ້ກິນ ສາວຄູກິນມື້ 10 ພັນ ຊິຊື້ຫຍັງກິນ? ດຽວນີ້ມັນຊື້ບໍ່ໄດ້ເນາະ. ຜັດໝີ່ນະບໍ່? ຕະລົດຕະຫຼາດນ້ອຍນະ ມາຂາຍຜັດໝີ່ນະບໍ່? ຂົ້ວຜັດໝີ່ນະບໍ່? ຫຼືເຂົ້າປາດຖົງໜຶ່ງ? ເອົ້າ ເຂົາໄລ່ໃຫ້ເງິນເດືອນຫັ້ນ ກິນ 10 ພັນ ຍັງວ່າ ຂາຍຢູ່ຂາຍກິນ. ເງິນເດືອນເດ້ ຄ່າຢູ່ຄ່າກິນ ໃຫ້ກິນມື້ 10 ພັນ ສະເລ່ຍໃຫ້ເນາະ. ພໍແລ້ວຕິ ລັກຮົ້ວນີ້ ສາວຄູ ພໍແລ້ວບໍ່? ຍັງບໍ່ພໍ ເຂົາ ຍັງພໍບໍ່? ຂ້ອຍວ່າເຜື່ອເອົາລັກຮົ້ວຂຶ້ນ ຢ້ານມັນດອກກ່ອນຢູ່. ກໍເຂົາກໍຊິເລີ່ມແລ້ວ ຊິພັກໂຮງຮຽນ ແລ້ວກໍຊິບໍ່ມີຊົ່ວໂມງຮຽນ ກໍຊິຈັດໃຫ້ເຂົາມາຂຸດໃຫ້. ໂອ້ ກໍຍັງ ຢູ່ ມັນຊິຂຸດງ່າຍ ເພາະວ່າມັນອ່ອນແລ້ວເດ້ ຕອນນັ້ນເຂົາມາສົ່ງນະ ດິນຍັງແຂງ ຝົນຍັງບໍ່ທັນໄດ້ຕົກ ຂຸດບໍ່ໄດ້ ບັດນີ້ມັນເປັນຫີນແດ່. ນາງລອຍຢ່າລືມບອກຜົວເຈົ້າມາຂຸດເດີ ຫຼັກຮຽນ. ເອີ ນາງລອຍກໍມີຄືກັນແຫຼະ ຄອບຄົວລະ 5 ລ້ານ. ໄດ້ມາແລ້ວບໍ່ລະຫົວນະ? ຍັງບໍ່ໄດ້ຢູ່. ໂດຍ ອັນແລ້ວບາດນີ້ ຢ່າໃຫ້ຂ້ອຍຈັດ ບັດຂ້ອຍຈັດ ລູກເຈົ້າເຂົ້າໂຮງຮຽນນີ້ ເຈົ້າກໍຕ້ອງມີ. ເອີ ມີ ມີໄດ໋ ມີອັນນ້ອຍຫິປ້າ. ອັນນີ້ນະ ຄືເພິ່ນເກັບແຕ່ຄອບຄົວທີ່ວ່າມາເຂົ້າໂຮງຮຽນບໍ່? ແມ່ນ ສະເພາະໃນບ້ານ. ແຕ່ຖ້າມີລູກຫຼານເຂົ້າໂຮງຮຽນ ມີລູກຫຼານມາເຂົ້າໂຮງຮຽນແລ້ວກໍເກັບເນາະ. ຂໍແຜ່ເດີ ແຜ່ຫຼັກຫົວນຳເດີ ນາງລອຍເອີຍ. ຄອບຄົວເຈົ້າເດີລອຍ ຄອບຄົວລະຫ້າຫຼັກ. ສາຄູ ສາຄູ ຈັກເຈົ້າກໍມີໃຫ້ ພີ່ນ້ອງ FC ເດີ ຜູ້ຫຼັກຜູ້ໃຫຍ່ ຄັນຢາກຊ່ວຍເຫຼືອ ຫຼືວ່າສະໜັບສະໜູນສົ່ງເສີມ ອັນນີ້ກໍຫັ້ນເດ້ ນາໝາກຈັບອີກ ພີ່ນ້ອງເອີຍ. ເຮັດອ້ອມໄປເລີຍບໍ່? ແຕ່ສ່ວນຫຼາຍປີນີ້ຢາກໃຫ້ໄດ້ແຕ່ທາງໜ້າອັນນີ້. ກັນເດັກນ້ອຍອອກນີ້ບໍ່? ເອີ ກັນເດັກນ້ອຍອອກ ເພາະວ່າມັນບໍ່ມີຮົ້ວ ເດັກນ້ອຍຊິແລ່ນເຂົ້າໄປງ່າຍ ເພາະວ່າທາງນັ້ນກໍຊິມີຮ້ານຂາຍຂະໜົມນ້ອຍໆໜຶ່ງ. ອໍ ແຕ່ເຂົາແລ່ນເຂົ້າແລ່ນອອກ ເຂົາແລ່ນອອກແລ່ນເຂົ້າເນາະ. ຜູ້ເບິ່ງກໍຍາກຄືກັນໄດ໋ ຜັດຂາດຂຶ້ນມາ ເຂົາກໍຊິວ່າໃນຄູບໍ່ເບິ່ງຫັ້ນນະ. ແມ່ນໆ ຄິດຢູ່ ນາໝາກຈັບເດີພີ່ນ້ອງເອີຍ ຜູ້ໃຫຍ່ໃຈດີໃຈບຸນ ຜູ້ໃດທີ່ວ່າພໍມີທຶນມີຮອນເດີ. ເອົາສາມຊັ້ນບໍ່ ຫຼືສີ່ຊັ້ນ? ສີ່ຮາວບໍ່? ສາມກໍພໍແລ້ວ ສີ່ຮາວ ສາມກໍພໍ ສາມມັນລອດໄດ້ເດັກນ້ອຍ. ໂອ້ຍ ຄັນຊິວ່າມັນຢາກລອດ ມັນສີ່ຮາວມັນກໍລອດຄືເກົ່າແຫຼະ ເນາະ ເດັກນ້ອຍ. ໂອ້ຍ ເວົ້າ ສາມຮາວ ສີ່ຮາວປະມານ ຄືວ່າສີ່ຮາວນະ ເຂົາກັນເບະກັນຫຍັງເດ້ ແບບວ່າໃຫ້ຄົນເຂົ້າແບບ ໂຄກໜຶ່ງກໍ ມັນຍັງບໍ່ສົມບູນຫັ້ນນະ ແບບ ສາມຮາວກໍພໍດີ ໂຄກໜຶ່ງ ຂະໜາດຫຼັກເຄິ່ງກໍຍັງບໍ່ທັນເກີດ 200,000 ເຮົາຖາມມື້ນະ 100 ແມັດນີ້ ໂຄກໜຶ່ງ 200,000 200,000 ກີບກໍຊິປະມານ ບໍ່ວ່າຕິ ມັນຊິຂຶ້ນ 300 350 ຄືວ່າມັນບອກແກວ່າມັນຊິຂຶ້ນ ແມ່ນ ປະມານໂຄກໜຶ່ງ 350 ບາດເດີພີ່ນ້ອງເອີຍ ຄັນເງິນບາດກໍດີ 100 ແມັດ. ອັນໃນໂຮງຮຽນນີ້ນະ ຊິໃຊ້ຢູ່ປະມານບໍ່ເກີນເທົ່າໃດວະ ຊິເອົາສາມຊັ້ນ ຊິເອົາສາມຊັ້ນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ປະມານ 10 ໂຄກພີ່ນ້ອງເອີຍ. ໂຄກລະ 100 ແມັດບໍ່? ໂຄກລະ 100 ແມັດ ປະມານ 10 ໂຄກເດີ. ໂຄກລະ 200,000 ບວກໄປໂລດພີ່ນ້ອງເອີຍ ປະມານ 10 ໂຄກນີ້ແຫຼະ ເພື່ອໄວ້ ຄັນວ່າເຫຼືອກະເຫຼືອໜ້ອຍ ຄັນວ່າບໍ່ພໍກະບໍ່ພໍໜ້ອຍ. 10 ໂຄກ ໂຄກລະ 100 ແມັດ ໂຄກລະ 350 ບາດເນາະ. ຖ້າໄລ່ເປັນເງິນກີບກໍໂຄກລະ 200,000 ເດີ. ອັນນີ້ຄືນາໝາກຈັບຢູ່ເຊໂນເພິ່ນເດີ. ຄັນວ່າມີຜູ້ຫຼັກຜູ້ໃຫຍ່ເດີ ພໍ່ແມ່ພີ່ນ້ອງເນາະ ທາງອາປ້າລຸງຊ່ອຍເຫຼືອລູກຫຼານຫັ້ນນະ ຢາກສົ່ງເສີມເຂົາ ຢາກສົ່ງເສີມເພິ່ນເນາະ ຫຼືວ່າ ຢາກສົ່ງເສີມ ແລ້ວກະ ຫຼືວ່າຜູ້ໃດທີ່ວ່າມີຊັບເນາະ ຫຼືວ່າກຳລັງຢາກຊ່ວຍເຫຼືອ ຫຼືວ່າຊຸກຍູ້ທາງສາວຄູເພິ່ນກໍໄດ້ເດີພີ່ນ້ອງເອີຍ. ອັນນີ້ກໍດີ ໄດ້ຄືກັນ ຄ່ານ້ຳເມືອກນ້ຳມັນເພິ່ນ ຄ່ານ້ຳເມືອກນ້ຳມັນ ນ້ຳຈິດນ້ຳໃຈເລັກໆນ້ອຍໆກໍໄດ້ຄືກັນ. ນັ້ນກໍດີ ບໍ່ໄດ້ມາສອນນັກຮຽນ ແຕ່ວ່າວັນທີ 20 ນີ້ຊິໄດ້ຢຸດແລ້ວບໍ່? ເສັງ ເສັງ ພໍເສັງວັນທີ 20 ເສັງວັນທີ 20 ສອງມື້ບໍ່? ຢຸດກໍຊິຢຸດພຸ້ນແຫຼ້ວ ເບິດເດືອນພຸ້ນແຫຼະ. ບໍ່ໄດ້ ແຕ່ເພິ່ນວ່າກາງເດືອນ ກາງເດືອນໜ້າພຸ້ນ ກາງເດືອນນີ້ແຫຼະ. ວັນທີ 29 ເຂົາເສັງ ປ.5 ປ.1 ປ.2 ກໍໄດ້ພັກແລ້ວ ພວກ ປ.5 ພວກ ປ.5 ໃນຮຽນ ເພາະວ່າເຂົາຈະຄົ້ນຄວ້າຮຽນ ມັນປາຍປີແລ້ວເດ້. ມີແຕ່ເຈົ້າແລ້ວວ່າເດືອນນະ ເພາະມັນເປັນ ມ.ຕົ້ນ ພວກມັນນະ. ດຽວຊິເມືອກິນແກງໜໍ່ໄມ້ເຮືອນນາງລອຍ. ນີ້ບໍ່ແກງໜໍ່ໄມ້ນະ ຫາໜໍ່ໄມ້. ເອີ ແລ້ວໄປຊິເອົາມັນໄປ ຫາໜໍ່ໄມ້. ໃຜໄປຫາ? ພວກຫວຽດບໍ່ນີ້ມາແກ່ຂາຍກະໂຕກນີ້? ແມ່ນແຫຼະ. ໄດ້ບໍ່? ໄປຫາຢູ່ຫ້ວຍກຳມະກອນພຸ້ນ. ບ້ານອັນນີ້ນະ ທີ່ເຈົ້າຢູ່. ໂອ້ ມື້ໃດໄປຊິມາ? ບໍ່ ສາວຄູ ບ້ານນີ້ນະມີຈັກຫຼັງຄາເຮືອນ? 31 ຫຼັງຄາ. 31 ຫຼັງຄາພີ່ນ້ອງເອີຍ. ຈາກແຕ່ສີ່ແຍກພຸ້ນນະ ຮອດບ້ານ ແຍກຕົວນັ້ນເນາະ. ເອີ ສີ່ແຍກ ບ້ານຊາວສວນນັ້ນເລີຍ. ຮອດສີ່ແຍກຕົວນັ້ນ ຮອດພຸ້ນ 31 ຫຼັງຄາ. 31 ຫຼັງຄາ ເພາະວ່າມັນກໍມີຫຼັງຄາລົງຕ່າງເນາະ ມັນຄອບຄົວ ແຕ່ນັກຮຽນນະຊິມີແຕ່ກຸ່ມນີ້ລົງໄປຮອດ. ແຕ່ວ່າໜ້າຊິໄປຊົນ ຊົນທາງນັ້ນຊິໄປເມືອງຊົນກັນພຸ້ນແຫຼະ. ແມ່ນບໍ່? ເຂົາບ້ານໃຫຍ່ ເພາະວ່າເຂົາວິບແລ້ວເດ້. ດ້. ຄືວ່າເລີຍໄປນີ້ກໍມີເຮືອນສອງຫຼັງສາມຫຼັງນີ້ເນາະ. ໄປເມືອງຊົນນີ້ຊິໃກ້ກວ່າ ໃກ້ກວ່າ ແຕ່ວ່າມັນ ເຂົາເຫັນວ່າຫຍຸ້ງໆຍາກໆ ເມືອງຫັ້ນເດ້ ເຂົາກໍເລີຍໄປຮຽນໃຫ້ຈົບ ມ.ຕົ້ນ ມາ ມ.4 ຫຼືວ່າຈະໄປຕໍ່ກໍໄດ້. ມ.4 ກໍມາຕໍ່ຢູ່ເມືອງຊົນເນາະ. ຈົບ ມ.5 ໃຫ້ໄປຕໍ່ຢູ່ພຸ້ນ ຖ້າລົດມາຕໍ່ແຕ່ພີ້ມັນກໍຍາກແດ່ໜ້ອຍໜຶ່ງ ຢູ່ໃນເມືອງ ຕ່າງເມືອງ ນັ້ນກວ່າເດ້. ເຈົ້າກໍມີໂທລະສັບຢູ່ບໍ່? ມີ. ເອີ ຫຼິ້ນເຟສຫຼິ້ນລາຍຢູ່ຕິ? ໂດຍ. ມັນຢາກຊິຕິດຕໍ່ກັນງ່າຍຫັ້ນນະ. ມີຢູ່ ແຕ່ວ່າສັນຍານບໍ່ຢາກມີ. ອັນນັ້ນ ເອົາເສື້ອເອົາເຟສມາຢູ່. ເອົາເຟສມາໃຫ້ຂ້ອຍກໍໄດ້ ຂ້ອຍຂໍເຟສແດ່ເດີ. ຢ້ານວ່າມີໜຸ່ມໃຫຍ່ໜຸ່ມນອກຢູ່ທາງເມືອງນອກເມືອງນາ ຢາກຕິດຕໍ່ເວົ້າຄຸຍກັບເຈົ້າເປັນການສ່ວນໂຕເດ້ຊະ. ມີຢູ່. ຂະໜາດນາງລອຍຍັງວ່າ ໂອ້ຍ ສາວຄູບໍ່ໄດ້ໄປມື້ນີ້ວ່າຊັ້ນ ຢ້ານຕິດພາລະກິດຢູ່ວ່າຊັ້ນມື້ນີ້ ເພາະວ່າບໍ່ເວັນໄປຫາລູກສາວເພິ່ນເດ້ ແທ້ຈະມາທາງນີ້ເນາະ. ບໍ່ ຂ້ອຍມາແຕ່ທາງພຸ້ນ ຕອນເຊົ້າອ້າຍຂ້ອຍຊິສົ່ງລູກລາວເດ້. ອໍ ລູກລາວມາຮຽນ ແລ້ວກໍຊິຮັບ. ໄປຖາມເພິ່ນວ່າລອຍຈະໄດ້ບອກຄູຢູ່ບໍ່ວ່າ ຜົວຈະບອກຢູ່ບໍ່? ບອກວ່າອັນນັ້ນ ລາວວ່າຫຍັງເກາະ ບໍ່ເຫັນບໍ່ເຂົ້າມາວ່າຊັ້ນ ຂ້ອຍວ່າ ຄືບໍ່ເຫັນໃຜມານະວ່າຊັ້ນນະ ລາວວ່າກໍມີແຫຼະ ເຂົາມີອັນນັ້ນ ເຂົາມີແຕ່ມື້ດຽວ ເຂົາອາທິດບາງກັບທິດນົງມາມື້ນັ້ນກັນ ມາສະພານນາງບຸນມີ. ມາແຕ່ມື້ນັ້ນແຫຼະ ຂ້ອຍກໍຖາມວ່າ ບໍ່ ອັນວ່າຕັ້ງໄວ້ມື້ເຮົາມາມື້ຫຍັງກໍ ວັນຈັນບໍ່? ຝົນຕົກເລີຍມື້ນັ້ນ ມາວັນຄານ ມາວັນຄານ ມາວັນຄານເລີຍວ່າ ອັນມື້ວັນພຸດນະວ່າສາວຄູຢຸດວ່າ ເອີ ຢຸດແລ້ວກໍຊິມື້ບອກເດີວ່າວັນພະຫັດ ເຂົາຊິມາ. ເອີ ວັນພຸດນະຄາວຽກໃນບ້ານນັ້ນເດ້ ກໍເລີຍໄປຊື້ວຽກ. ນັ້ນ ກິນກ້ອນຫີນນະ ເອົາມາ ເອົາຄໍຕາຍແລ້ວ. ຫິວເຂົ້າບໍ່? ກິນເທົ່າກ້ອນຫີນບາດນີ້. ຂະໜົມໃຫ້ກິນບໍ່ກິນ. ຕອນແລງບໍ່ໄດ້ຮຽນດອກເນາະມື້ນີ້ເນາະ. ບໍ່ແລ້ວມື້ນີ້ ກັບໃຫ້ເຂົາ. ເອີ ເຂົ້າກັນ ມື້ວັນຈັນພຸ້ນແຫຼະ ມື້ວັນພັກວັນກຳມະກອນ. 3 ວັນ ວັນຢຸດຍາວ ວັນຢຸດຍາວ ວັນກຳມະກອນ ພີ່ນ້ອງເອີຍ ລາວເຮົາເອີ້ນວັນກຳມະກອນ ບ້ານເຮົາກໍມີຄືກັນເດ້ ໄທກໍວັນແຮງງານ ຖ້າວັນແຮງງານຢູ່ໄທນີ້ ເຂົາເຈົ້າຊິດີໃຈເດ້ ເພາະວ່າເຂົາເຈົ້າຢຸດ ແລ້ວກໍເຈົ້າຊິຂຶ້ນເງິນເດືອນແລ້ວວະ ແມ່ນບໍ່? ຂຶ້ນວັນ ຂຶ້ນນັ້ນນະວະ ຂຶ້ນບໍ່? ບໍ່ແມ່ນເຮັດວຽກກໍໄດ້ສອງແລງບໍ່? ໄດ້ສອງແລງ. ເອົາ ກໍແບບເຂົາຊິຂຶ້ນເງິນເດືອນນຳໃດພວກນີ້ນະ ບາງທີແບບ ແມ່ນຊະບໍ່? ຖ້າແບບເງິນເດືອນເຂົານີ້ ເດືອນໜຶ່ງເຂົາບໍ່ພໍໃຊ້ຈ່າຍ ຄ່າຄອງຊີບສູງ ເຂົາກໍຊິຮຽກຮ້ອງ ເຂົາຊິປະທ້ວງວ່າ ເອີ ໃຫ້ຂຶ້ນເງິນເດືອນ ຈຳບໍ່ໄດ້ ປັບຄ່າແຮງ ຄ່າແຮງຂຶ້ນ ເອີ ພໍໃຊ້ບໍ່? ເອີ ຖາມເບິ່ງ ໂອ້ຍ ສອງແລງ ວັນນັ້ນເດ້ ວັນແຮງງານ ສ່ວນມາກເຂົາກໍຊິ ໂລະເອົາຕົວ ອີຫຍັງຫວາ? ຢາກກິນນ້ຳບໍ່? ນ້ຳ ນ້ຳໃຊ້ກໍບໍ່ມີເນາະ ນ້ຳບາດານໃຜຊະນັ້ນຊະ? ມີຄືກັນ ແຕ່ເຈົ້າຊາວບ້ານເຂົາບໍ່ມີ ແລ້ວເຂົາກໍໃຊ້ ໃຊ້ ບໍ່ແລ້ວວ່ານ້ຳ ຕາ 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 ອາຈານນົງຫັ້ນເດ້ມາຖ່າຍໃຫ້ຕອນລາວເປັນນາຍົກຄູ. ໂອ້ ເອີ ລາວມາຊ່ວຍ. ແຕ່ວ່າເຂົາເຈົ້າເອົາໄປໃຊ້ພຸ້ນບໍ່? ເອີ ເປັນຫຍັງອີກ? ມັນຮ້ອນບໍ່? ຢາກນອນບໍ່ ຫຼືຈັ່ງໃດ? ຕື່ນແຕ່ນອນແລ້ວ. ບໍ່ ບໍ່ໄດ້ບອກ. ໄປຢອດ ຢອດຢາມື້ນີ້ກັນຕາແດງ ແລ້ວບໍ່ ແມ່ລອຍ ໂອ້ຍ ເຂົາວິດນັ້ນແຫຼະ. ໄປຢອດຢູ່ໃສ? ຢູ່ບ້ານໃຫຍ່ນີ້ແຫຼະ ແຕ່ຖ້າເຂົາບໍ່ໄດ້ແຈ້ງຈັກເທື່ອ ກໍຢ້ານເຂົາຊິອອກມາຢອດ. ເອົ້າ ຄື ຢ້ານເຂົາມາຢອດຢູ່ພີ້. ເອີ ເຂົາຕ້ອງມາຢອດຢູ່ພີ້ຕິ ບໍ່ວ່າ ປົກກະຕິເຂົາມາຢອດ ຫຼານເຂົາຍັງມາຢອດລູກສາວ. ວ່າມີວຽກມີງານ ບັດນີ້ເຂົາໄປຢອດຢູ່ບ້ານໃຫຍ່ພຸ້ນຕິ. ເອົາແປດ ບາງທີເຂົາໄປບ້ານໃຫຍ່ເດ້ ເອີ ໄປລວມໝູ່ດຽວ ໄປລວມໝູ່ດຽວ ຫຼືບາງທີເຂົາກໍຊິມາຢອດໃຫ້. ບາງທີ ແຕ່ນາຍບ້ານເຂົາມາບອກມື້ເຊົ້ານີ້ວ່າ ຈະມີຫຼານບໍ່ວ່າຊັ້ນ ຫຼານຫຼຸດມາ 6 ປີລົງມານະ ເຂົາຊິໃຫ້ມາຢອດຢາກັນຕາແດງວ່າຊັ້ນ. ເຂົ້າປາກນັ້ນ ມັນຊິທັງປາກ. ນານ. ເຂົາໄປຢອດໂຮງຮຽນເລີຍເນາະ ເນາະ. ແມ່ນ. ໃນເມືອງເຂົາໄປຢອດໃນໂຮງຮຽນເລີຍ. ເອີ ແຕ່ບໍ່ນີ້ກໍລົງ ເດັກນ້ອຍ ເຈົ້າ ຕະຫຼາດ ແຕ່ວ່າທາງເມືອງນະ ເຂົາໄປຢອດໃນໂຮງຮຽນ. ເອີ ຖ້າໃຫຍ່ແລ້ວເຂົາໄປຢອດໃນໂຮງຮຽນ ພວກຄ່າແມ່ທ້ອງກິນຢູ່ໂຮງຮຽນເລີຍ ແຕ່ລະປີນະ. ແຕ່ປີນີ້ບໍ່ເຫັນເຂົາ ທາງເມືອງເຂົາບໍ່ເຫັນແຈ້ງລົງມາ. ເອົາແລ້ວ ບໍ່ຢູ່ແລ້ວ ຊິໄດ້ພານາງບຸນມີເມືອລະບາດນີ້. ລົງໃນເສື້ອນັ້ນເລີຍ ກໍຢາກເມືອແຫຼະມັນວ່າ ມັນນອນບໍ່ອີ່ມເດ້. ເອີ ຢາກງໍແງແລ້ວ. ຢາກນອນບໍ່ດຳ? ບໍ່ ມັນຕື່ນແຕ່ນອນເລີຍ. ພໍ່ມັນໄປຫາໜໍ່ໄມ້ ຫາໜໍ່ໄມ້ແຕ່ເຊົ້າ. ຊິມາຈັກໂມງ? ຜົວເຈົ້ານະ ໄດ້ຖືເຂົ້າ. ໂອ້ ຈັກວ່າມາແລ້ວບໍ່ຈັກ. ມາແລ້ວ. ໂອເຄເດີພີ່ນ້ອງເດີ ຝາກຜູ້ຫຼັກຜູ້ໃຫຍ່ອີກແດ່ສຳລັບຄລິບນີ້ກໍດີ ເລື່ອງນີ້ແຫຼະ ໄປ ໄປຊິເມືອ ທ້າວກິມ ນາງພິນ ເອົາ ເຂົາບໍ່ໄດ້ມີລົດ. ເຂົາບໍ່ໄດ້ມີລົດມາບໍ່ ເດັກນ້ອຍພວກນັ້ນ ລົດຖີບຄືບໍ່? ເອົາ ກໍໄດ້ ກໍໄດ້. ໂອເຄ ພໍແລ້ວ ພີ່ນ້ອງເອີຍ ຈົບພຽງສ່ຳນີ້ແຫຼະ ຝາກຜູ້ຫຼັກຜູ້ໃຫຍ່ເດີ ພິຈາລະນາແດ່ເນາະ ເລື່ອງນ້ຳໝາກຈັບ ພີ່ນ້ອງເອີຍເນາະ. ຂອບຄຸນ ຂອບຄຸນ FC ທີ່ເຂົ້າມາເບິ່ງມາຊົມເດີ ຕັ້ງແຕ່ຕົ້ນຈົນຈົບຄລິບ ພີ່ນ້ອງເອີຍເນາະ. ຢູ່ດີມີແຮງ ຮັກແພງແບ່ງປັນກັນເດີ ພີ່ນ້ອງເດີ. ເອົາໄວ້ພໍ້ກັນໃໝ່ເນາະ ຄລິບຕໍ່ໄປ ຖ້າເຮົາມີໂອກາດກໍຊິໄດ້ເຂົ້າມາອີກເນາະ. ສຳບາຍດີ ສຳບາຍດີ.